ເຮັດເຮືອນແລ້ວ ແລ້ວມາຢູ່ນຳເດີ. ໂອ້ ຄຳຫຼ້າແຮງຍິ້ມເລີຍບາດນີ້ ຄຳຫຼ້າ. ກິນເຂົ້າອີ່ມລະເມືອນອນ ກິນເຂົ້າແລ້ວອີ່ມເມືອນອນເຮືອນອີກ. ປູ້ດູ. ດີໃຈເນາະ. ເບິດເທົ່ານີ້ພີ່ນ້ອງເອີຍ. ອ້າວ ບໍ່ໄດ້ພູດເພິ່ນ. ຮະ ໂອ້ຍ ເພິ່ນຈູດໄມ້ໄວ້ເນາະ. ຮະ ອໍ ໂຫ ມັນເປັນໄມ້ນ້ຳມັນພີ່ນ້ອງເອີຍເນາະ. ດູຄວັນກຸ້ມ ມັນບໍ່ໜີບໍ່ວະ? ບໍ່ຄຳຫຼ້າ ໄມ້ໄວດີເນາະ. ບໍ່ຄຳຫຼ້າເອີຍ. ເອົາ ສະບາຍດີຄຳຫຼ້າ. ອໍ ຜູ້ຖືກດີມື້ນີ້ເນາະ ຄົນມາເຫື່ອຍໆ ຫຼັ່ງໄຫຼເຂົ້າມາບໍ່ຍ້ອນນະ. ປາໂຕ ພີ່ນ້ອງເອີຍ ປານເທນ້ຳເທທ່າ ຫຼັ່ງໄຫຼບໍ່ຢຸດບໍ່ຢ່ອນຢູ່. ປາໂຕ ດີໃຈນຳຄຳຫຼ້າແທ້ອັນນີ້ພີ່ນ້ອງເອີຍເນາະ. ສະບາຍດີ. ໂອ້ຍ. ແມ່ນ. ເອົາ ເຂົ້າມາອີກລອບແລ້ວພີ່ນ້ອງເອີຍ ບາດນີ້ເນາະ. ປາໂຕ ຂົນມາເຫື່ອຍໆ ບາດນີ້ເນາະ ທັງເສົາ ທັງບລັອກ ທັງບານປະຕູ ຄົບແມັດເຊັດເລີຍບາດນີ້ເນາະ. ອໍ ບໍ່ ຄັນ ເອົາຄັນນີ້ລົງກ່ອນ. ເອົາຄັນນີ້ລົງກ່ອນບໍ່? ຫຼ້າເກັ່ງໄດ໋ ຫຼ້າເນາະ. ສຸດຍອດແລ້ວ. ຜູ້ໜຶ່ງ ດີໃຈຢູ່ບໍ່ ເພິ່ນເອົາອັນມາສົ່ງໃຫ້. ອັນວ່າຜູ້ຖ່າຍນີ້ບໍ່ແມ່ນຜູ້ສັ່ງໄດ໋ພີ່ນ້ອງເອີຍເນາະ ຜູ້ຖ່າຍຄລິບນີ້. ແຕ່ວ່າຜູ້ສັ່ງນະເມືອແລ້ວ ແຕ່ວ່າຜູ້ຖ່າຍຄລິບນະບໍ່ໄດ້ສັ່ງພີ່ນ້ອງເອີຍ. ແມ່ນ ເພິ່ນເມືອບໍ່ໄດ້ເດ້ ເຮົາກໍເລີຍຢູ່ອັບເດດໃຫ້ເບິ່ງ. ອັບເດດໃຫ້ກັບ FC ເບິ່ງ. ແມ່ນໆ ເນາະ. ໃຫ້ກວບໍ່ເຫັນຕອນເພິ່ນມາສົ່ງຫັ້ນນະພີ່ນ້ອງເອີຍເນາະ. ຄັນວ່າເມືອເບິດບັດ ຄືວ່າຈັ່ງໃດບັດນີ້? ກໍບໍ່ເຫັນຄືເກົ່າເນາະ. ລາວຊິເຮັດຈັ່ງໃດບາດ? ໂທ້ ພີ່ນ້ອງເອີຍ ບັນຍາກາດນຳກັນ ຕອນນີ້ວ່າເພິ່ນເອົາເສົາລົງເນາະ. ເອົາເສົາລົງເນາະ. ເອົາເສົາລົງ ເອົາເສົາລົງເນາະ. 300 ບລັອກ 300 ກ້ອນ. ທັງຜົວທັງເມຍທັງລູກທັງເຕົ້າໄດ້ຂົນຂຶ້ນນີ້ເນາະ. ແມ່ນເບິດ. ແລ້ວລະບໍ່ມີກຳມະກອນພີ່ນ້ອງເອີຍ. ເອົາອັນວ່າຄຳຫຼ້າ ມີວ່າຄຳຫຼ້າຊ່ອງໄວ້ວຽກ ວ່າຄຳຫຼ້າເຮັດເຮືອນແລ້ວ ແລ້ວມາຢູ່ນຳເດີ. ໂອ້ ຄຳຫຼ້າແຮງຍິ້ມເລີຍບາດນີ້ ຄຳຫຼ້າ. ກິນເຂົ້າອີ່ມລະເມືອນອນ ກິນເຂົ້າແລ້ວອີ່ມເມືອນອນເຮືອນອີກ. ປູ້ດູ. ດີໃຈເນາະ. ເບິດເທົ່ານີ້ພີ່ນ້ອງເອີຍ. ເຂົ້າຫາເງິນມາຊື້ລົດຈັກຄັນເກົ່າໄດ້ຊະ ວ່າຄຳຫຼ້າ. ມາສົ່ງເສົາພີ່ນ້ອງເອີຍເນາະ. ໂອ້ຍ ຈະໄດ້ອັນນັ້ນຂີ່ໄປງານນີ້ເນາະ. ສົມມຸດເຮັດວຽກໄດ້ລະ ຊື້ໃຫ້ກ່ອນກໍໄດ້. ຊື້ໃຫ້ກ່ອນກໍໄດ້. ເຮັດວຽກດູ. ເຮັດລູກຂະຫຍັນເນາະ ເຮັດວຽກລູກໃຫ້ຂະຫຍັນເນາະ. ພາກັນມາແລ້ວບໍ່? ໄປນາບໍ່? ເຮັດວຽກລູກ ເຮັດວຽກຂະຫຍັນ ເພິ່ນຊື້ລົດໃຫ້ກ່ອນໂລດພີ່ນ້ອງເອີຍເນາະ. ທາງເອື້ອຍເພິ່ນ ນຳເພິ່ນນະ ຄັນເຮັດວຽກຂະຫຍັນນະ ເພິ່ນຊິຊື້ໃຫ້ກ່ອນ ແລ້ວກໍຜ່ອນນຳຫຼັງ ເນາະ. ບລັອກກໍງາມເນາະ. ບໍ່ ນີ້ເດ້. ໂອ້ ເລື່ອງລົດຈັກເດີພີ່ນ້ອງ ບ່າວຄຳຫຼ້າເນາະ ມີໂອກາດ ຄັນວ່າບ່າວຄຳຫຼ້າເຮັດວຽກໄດ້. ປາໂຕ ຍັງໃສ່ຊຸດແບບນີ້ຢູ່ນີ້. ມາແລ້ວ ມາພີ້ເດີ. ເຮີ້ຍ ກໍດີດອກ ລາວຂຶ້ນມາແຕ່ດຳນາ ດຽວມາພີ້ໂລດເນາະ. ລະວັງເດີເນາະ. ໂອ້ ຜ່ານ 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 ຜ່ານ. ບລັອກຈັກກ້ອນນີ້ເອື້ອຍ? 300 ກ້ອນ. 300 ກ້ອນບໍ່? ແມ່ນ. ໂອ້ ບລັອກອັນໜຶ່ງ ບານປະຕູອັນໜຶ່ງ ມາສີ່ອັນ ມາຄົບເລີຍເນາະ. ບັດລືມມາຮັບນີ້ຈັ່ງນັ້ນ. ຍັງຊິມັ່ງເພິ່ນມາ ເພິ່ນ ຊິມັ່ງເພິ່ນຊິແກ່ມາເອງບໍ່? ບໍ່ ລາວມາແລ້ວລາວແວ່ລົດ ບໍ່ແມ່ນບໍ່ ລາວຂີ່ລົດມາ. ແມ່ນ ໆ ຈັກມື້ດຽວນີ້. ຄືນກໍແລ້ວໄຮ່ນາຍັງຊິຕະກ້າ. ໂອ້ ໂດຍ ກຳລັງພາກັນຂົນລົງພີ່ນ້ອງເອີຍເນາະ. ຢ້ານຝົນຕົກກໍເລີຍໄປບໍ່ໄດ້. ກິນເຂົ້າຄາໄຮ່ນາ. ກິນເຂົ້າຄາໄຮ່ນາ. ໄຮ່ນາເລີຍ. ທັນຢູ່ບໍ່ ທັນຢູ່ບໍ່ເຮັດຫ້ອງນ້ຳນີ້? ທັນຢູ່ບໍ່ເຮັດຫ້ອງນ້ຳນີ້? ຈັງຫວະນີ້ແຫຼະ ຈັງຫວະນີ້ແຫຼະເພິ່ນວ່າໄດ໋. ຈັງຫວະກ່ອນວ່າຊັ້ນ. ມື້ຖ້າກໍໄດ້ຊັ້ນ. ຊື້ດິນຮອດໃສ? ເອົາລົງຊ່ອຍດອກ. ດິນບໍ່? ດິນນີ້ແຕ່ຄາຫຼັກຕົວນີ້ໄປຮອດຕໍ່ຍາງຫັ້ນ ຕໍ່ຍາງໃຫຍ່ໆນະ ແລ້ວກໍຕັດໄປຫັ້ນ. ແລ້ວກໍອີງຕາມ ແລ້ວດິນຄົນຂ້າງຖຽງ ຂ້າງ 50,000. ທຸກເລີຍ ຄືບໍ່ຖ່າຍລາວແດ່. ລາວກໍທຸກຄືກັນບໍ່? ທຸກແລ້ວ. ອໍ ແລ້ວຈັ່ງວ່າ ແລ້ວຈັ່ງເບິ່ງເພິ່ນເຮົາກັນເນາະ. ແມ່ນ ລາວກໍທຸກເລີຍ ລູກນ້ອຍເນາະ. ໂດຍ ແລ້ວຈັ່ງໄປຖາມໄຖ່ເພິ່ນເບິ່ງເນາະ. ແມ່ນ. ໃຫຍ່ຂຶ້ນມາຈັກໜ້ອຍ ນີ້ເນາະ. ລູກສາວບໍ່ຜູ້ນີ້ກະ? ລູກສາວຫຼ້າ. ອໍ ລູກສາວຫຼ້າ ມີແຕ່ລູກສາວເບິດ. ແມ່ນ ສີ່ຄົນ ລູກສາວໝົດນັ້ນແຫຼະ. ລູກສາວເບິດເລີຍ. ເດືອນໜຶ່ງກໍເມືອແລ້ວ ແມ່ກັບພໍ່ກໍເຮັດເອງບາດນີ້. ອີກເດືອນໜຶ່ງ. ແມ່ນ. ເພິ່ນເມືອບ້ານບໍ່? ເພິ່ນເມືອບ້ານ ຮຽນໄດ໋. ໂອ້ ຍັງຮຽນຢູ່ບໍ່? ແມ່ນ. ຍັງຮຽນໄດ໋. ຍັງຮຽນຢູ່ພີ່ນ້ອງເອີຍເນາະ. ເຂົາລົງນາໝົດ ກຳມະກອນ. ຕ້ອງຫາເງິນຢ່າງດຽວເຮົານະ. ວ່າທັງລູກເຮັດວຽກໝົດເດ້ນີ້ ຈ້າງຄົນນີ້ ຖ້າວ່າຄຳນ້ອຍແລ້ວມາເຮັດນຳນີ້. ຖ້າວ່າຄຳຫຼ້າມາເຮັດຊ່ອຍເນາະ. ຄຳຍັງບໍ່ໃຫຍ່. ບໍ່ໄດ້ເດີ ບໍ່ຄຳຫຼ້າເອີຍ ຕ້ອງໄປເດ້ແບບນີ້ເດ້. ເອົາໃຈວ່າຊັ້ນ. ເອົານີ້ ມີນເດີ ມັນແດດ ມັນອັນນັ້ນນີ້. ຊິໄປເຮັດງານນຳນີ້ໄດ້ຢູ່ບໍ່ນີ້? ໄດ້ຫັ້ນແຫຼະ. ໄດ້ຫັ້ນແຫຼະຕິ. ເອົາໄປມີນ ຢ້ານມັນຕາກຝົນ. ຕົວນີ້ເຮົາຕ້ອງໄວ້ຄັກໆ. ອັນນີ້ຈະເປັນບານປະຕູພີ່ນ້ອງເນາະ. ເອົາໄວ້ນີ້ກ່ອນ. ວົງກົບ ມີຄົບຊຸດເນາະ. ທັງວົງກົບທັງບານ. ເກັ່ງລົດຄັນນີ້ເນາະ. ເກັ່ງໄດ໋. ຈັບເລີຍ ຈັບເລີຍ. ໄປໃສນີ້ຄຳຫຼ້າ? ເອົາໄວ້ພີ້ບໍ່? ໂອ້ ບໍ່ໄດ້ເງິນໄດ໋ປານນີ້ ຕ້ອງເຮັດຕ້ອງຊື້ໄດ໋. ເພິ່ນບອກເຮົາພ້ອມເດ້ບໍ່? ເຮົາຕ້ອງຫາແນວຕັ້ງກ້ອງໄວ້ໄດ້ນີ້ນະ. ຕ້ອງເຮັດເດ້. ເຮັດວຽກບໍ່? ເຮັດວຽກບໍ່? ຮະ? ໂອ້ຍ ຊິຫາໄປອີກບໍ່ນີ້ນະ? ຊ່ອຍກັນ ຊ່ອຍກັນເນາະ. ລົດຈາກນີ້ກໍເມືອ ລົດຈາກນີ້ກໍເມືອກັນໄດ້ບາດນີ້. ບໍ່ ຄືຕອນມາສົ່ງທໍ່ນະ ໄດ້ຍິນວ່າຊິມາອີກ ກໍເລີຍພາກັນຢູ່ກ່ອນ. ເພາະວ່າພວມມັນທາງແຫ້ງໜ້ອຍເນາະ. ພວມມັນທາງແຫ້ງ ເຮົາກໍເຂົ້າມາ. ຖ້າຝົນຕົກມານີ້ຍາກເດ້ນີ້. ແມ່ນ. ມັນມ່ວມເນາະ ໃກ້ ເຂົ້າມາບໍ່ໄດ້ເລີຍ ເຂົ້າມາບໍ່ໄດ້ເລີຍ. ຄົນໄດ້ໂອກາດເນາະ. ຄົນໄດ້ໂອກາດ ໄດ້ໂອກາດເພິ່ນກໍຟ້າວເຂົ້າມາສົ່ງເລີຍ. ແຕ່ວ່າເລື່ອງສ້າງເລື່ອງຫຍັງນີ້ເພິ່ນນັ້ນນະບໍ່ ບໍ່ຈິດ? ຕ້ອງຖາມບ່າວບອດເນາະ. ຖາມບ່າວບອດ. ຕ້ອງຖາມບ່າວບອດພີ່ນ້ອງເອີຍ. ເອົາຄຳຫຼ້າມາແຕ່ອັນ ຍໍອັນວ່າຫຍັງວະ ຍໍວົງກົບໄປເມຍ. 300 ກ້ອນ. 300 ບໍ່? 300 ກ້ອນ. 300. ບລັອກ 300 ກ້ອນພີ່ນ້ອງເອີຍ. ເດືອກໍເດືອບໍ່ຫຼາຍເນາະ. ອັນນີ້ກໍວຽກຄືກັນນີ້ກະ. ເຮັດວຽກບໍ່ນີ້ນະ? ເຮັດວຽກບໍ່? ເລີຍ. ຍາກດອກ. ອໍ ຄຳຫຼ້າເໝົາຫຼາຍເລີຍ ສີ່ກ້ອນເລີຍເນາະ. ໄປທາງໃດເຮີ້ຍ? ເໜືອບ້ານພຸ້ນແຫຼະ. ບອກໃກ້ໆກ່ອນ. ໂອ້ ລັກກວ່າ. ພີ່ນ້ອງເອີຍ ອັນນີ້ບ່າວແສນຖ່າຍລົງເຟສເດີພີ່ນ້ອງເດີເນາະ ທີ່ວ່າຖ່າຍຄລິບນີ້ ຊ່ອຍກັນບຶນບັ້ນບຶນບັ້ນເນາະ ແລ້ວແຫຼະພີ່ນ້ອງເອີຍ ໄວຂະໜາດເລີຍ. ມີທາງເຂົ້າຫຼາຍຄົນເນາະ. ຫຼາຍຄົນເລີຍ ແລ້ວໄວ້. ເນາະ. ນ້ອງກ່ອນ ຂ້ອຍຊິບໍ່ໄດ້ພູດນຳເພິ່ນເດ້ນີ້. ນັ້ນແຫຼະ. ອ້າວ ບໍ່ໄດ້ພູດນຳເພິ່ນ. ຮະ? ໂອ້ຍ ເອົາ ຍັງບໍ່ໄດ້ພູດນຳເພິ່ນເນາະ. ໂອ້ຍ ແລ້ວໄວ ແລ້ວໄວເນາະ. ໂອ້ຍ ມາຄົບບໍ່ໄດ້ເນາະ ເຄື່ອງມາຄົບບໍ່ໄດ້ເນາະ. ເຄື່ອງມັນຄົບບໍ່ໄດ້ ຄົບໝົດແລ້ວ. ໂອ້ຍ ອາຈານກວ່ານີ້ກໍແລ້ວແລ້ວ. ເກັ່ງອີ່ຫຼີຂ້ອຍເນາະ. ເຮືອນແລ້ວ ເຮືອນແລ້ວກ່ອນເນາະ ຄຳຫຼ້າເນາະ. ເຮືອນແລ້ວໄປເຮັດວຽກນຳເພິ່ນບາດນີ້. ເຮືອນແລ້ວຈັ່ງໄປຫາເຮັດງານ. ທີ່ວ່າເຮັດງານສະບາຍ. ໂດຍ ຂອບໃຈຄືກັນເດີ. ຂອບໃຈ ຂອບໃຈ. ໂອ້ຍ ພີ່ນ້ອງເອີຍ ມີແຕ່ມາສົ່ງຢ່າງດຽວຕິ. ອໍ ສາວຫຼາຍຄົນເພິ່ນກໍໄດ້ ພີ່ນ້ອງເອີຍ. ນຳທາງກ່ອນ ນຳທາງກ່ອນເນາະ. ຄັກແນ່ພີ່ນ້ອງເອີຍເນາະ ມາຄົບເບິດແລ້ວບາດນີ້ພີ່ນ້ອງເອີຍເນາະ. ທັງ ອໍ ປັ່ນເລີຍ ໂອ້ ແຮງເປັນແຮງລົດນີ້ກະເນາະ. ໂດຍ ໂດຍ ສະບາຍດີ ໂຊກດີ ໂຊກດີ. ປາຄຳຫຼ້າມາຢືນຢູ່ນີ້ຢູ່ຫາ. ມາ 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 ຖ່າຍຮູບກ່ອນ ສອງອິດ. ແນວໃດກໍຢ່າບໍ່ຈິດ. ເອົາເດີ ໄປເດີ. ເດີ ຖ່າຍຮູບເພິ່ນກ່ອນພີ່ນ້ອງເອີຍເນາະ. ເກັ່ງເນາະ. ນີ້ ແນມກ້ອງ ແນມກ້ອງບໍ່ແຊນ. ໂອເຄ ໄດ້ແລ້ວ. ຊິໄລ່ກໍຢ່າດອກ ບໍ່ແມ່ນຂ້ອຍ. ເວົ້າໄດ້ກັນເນາະ ໃຫ້ຫຼໍ່ໆແດ່ເນາະ. ຫຼໍ່ບໍ່ ອາ ສາມາດ ຫຼໍ່ກັນເນາະ. ໜຶ່ງ ສອງ ສາມ ມາ. ໂອ້ ເສົາ ດີໃຈບໍ່? ກັບມາ. ໂອ້ ເຢ້. ໃຊ່ໆ ເຮັດໄປໄດ້ນະ. ຮະ? ຈົນນອນບໍ່ຢາກຫຼັບ. ໂອ້ ນອນຈົນບໍ່ຫຼັບບໍ່ແລງ ນອນບໍ່ຫຼັບແທ້ ໆ. ມານັ່ງເຝົ້າກັນ 12 ໂມງກາງຄືນບໍ່? ອໍ ມື້ລະ ແຕ່ລະມື້ໄດ໋. ອໍ ຄືວານນີ້ ວານນີ້ ໂອ້ ຕື່ນເຕັ້ນເດ້ເນາະ. ຊິມາເດ້ ຈັກເສົາເຮືອນ ຈັກເສົາຫ້ອງນ້ຳເນາະ. ມັນຊິແມ່ນແທ້ ບໍ່ແລ້ວກໍພາຍໃນມື້ນີ້ເລີຍ. ອັນນັ້ນແຫຼະ ຈະວ່າ ໂອ້ ແຕ່ວ່າມື້ນີ້ນະ ລາວທ່ຽວ ມື້ນີ້ຢູ່ນີ້ເບິດມື້ເລີຍ ມື້ນີ້ນະ ແຕ່ເຊົ້າພຸ້ນເດ້ເນາະ ແຕ່ເຊົ້າພຸ້ນ. ໂອ້ ໂທ້ ຕັ້ງແຕ່ເຊົ້າພຸ້ນເພິ່ນທ່ຽວນີ້ ເສົາ ຕໍ່ມາກໍແມ່ນທໍ່ຫ້ອງນ້ຳ ແລ້ວກໍເປັນບລັອກແຮ່ຊາຍ ຢູ່ໃນຊຸດນີ້ເລີຍມື້ນີ້ເນາະ. ຖືວ່າມູນຄ່າລວມກັນນີ້ບໍ່ໄດ້ໜ້ອຍເດ້ນີ້. ໂອ້ຍ ໄດ້ເບິດເປັນເທົ່າໃດພີ່ນ້ອງເອີຍ. ໂອ້ ສະເພາະເສົານັ້ນກໍຕົ້ນເທົ່າໃດເນາະ. ຕົ້ນເທົ່າໃດທຳມະດາເສົາ? ເສົາ ຮູ້ຢູ່ບໍ່? ເພິ່ນບອກຢູ່ບໍ່? ເພິ່ນບໍ່ໄດ້ບອກ. ເຮົາບໍ່ຈັກພີ່ນ້ອງເອີຍເນາະ ເພາະວ່າເຮົາກໍບໍ່ໄດ້ຖາມເພິ່ນພີ່ນ້ອງເອີຍເນາະ ເຮົາຊິເວົ້າໄດ້ກໍໄດ້. ເພິ່ນບໍ່ໄດ້ຖາມເລີຍ. ເບິ່ງໄປພີ່ນ້ອງເອີຍເນາະ ຖາມເບິ່ງ ເພາະວ່າທາງບ່າວບອດເພິ່ນກໍຊິອັນນ່າ ຂໍໂທດຂໍອະໄພນຳທາງບ່າວບອດຫຼາຍໆ ພີ່ນ້ອງເອີຍເນາະ ທາງເຮົາກໍໄດ້ ເພາະວ່າພາກັນຍັງຢູ່ນີ້ຢູ່ຫັ້ນນະ ກໍເລີຍເຫັນລົດມາຫຍັງກໍເລີຍອັບເດດໃຫ້ເພິ່ນເບິ່ງເລີຍເນາະ ເພາະວ່າລາວເມືອວຽກ ອັນຄືເວົ້າຫັ້ນແຫຼະພີ່ນ້ອງເອີຍ. ມັນດ່ວນ ວຽກດ່ວນເພິ່ນ ເພິ່ນກໍເລີຍເມືອກ່ອນ. ຈັ່ງໃດລາວຊິມາຮອບແລງບໍ່ຈັກ ເພາະວ່າຍາມມື້ເຊົ້າຂ້ອຍວ່າເນາະ ມືດ ມືດເດ້ຕິ. ອໍ ໂຕ ບລັອກກໍມີ ຍັງປູນບາດນີ້ເນາະ. ປູນນະ ບາງເທື່ອລາວອາດຈະແກ່ມາເອງບໍ່ ກັບເອົາມາກໍຍັງບໍ່ທັນໄດ້ເຫັນເນາະ ເພື່ອຢ້ານເອົາມາເທື່ອລະໜ້ອຍຊີ້ນະ ເພາະວ່າໂຕນີ້ມັນຍາກໝ່ອງໄວ້ເດ້. ເອົາມາເທື່ອລະສອບສອງສອບເອົາກໍໄດ້ ເຮົາທຽວມາຢູ່ແລ້ວເນາະ. ໂດຍ ຄັນເອົາມາຫຼາຍມັນແຂງ ມືໝ່ອງໄວ້ ໂອ້ຍ ງານເຂົ້າແລ້ວພີ່ນ້ອງເອີຍ. ໂອ້ ເຫັນແຕ່ເຮືອນເຂົາເຈົ້າແຫຼະ. ມັນໜັກ ໂອ້ ເຫັນແຕ່ມ້ຽນເຮືອນມັນກະ ມັນຕ້ອງຂໍອະນຸຍາດຈາກເຈົ້າຂອງເຮືອນເພິ່ນກ່ອນໄດ໋ເນາະ ມ້ຽນໄປໂລເລບໍ່ໄດ້ເດ້ເບາະ. ດີເນາະ ນີ້ສອງມື້ຕິພໍ່. ດຳໄຮ່ດຳນາ ມື້ທີສອງພໍດີທ່ຽງ ມື້ທີສອງພໍດີທ່ຽງ ເຄິ່ງມື້ບໍ່? ເຄິ່ງມື້ ມື້ເຄິ່ງມື້ ຍັງອີກມື້ເຄິ່ງ ແມ່ນ ໜຶ່ງມື້ຄັບ. ໂອ້ ໂຕເມົາອີ່ຫຼີເນາະ ຈົນໝົດ ຈັກຄົນນະ? ໝົດມື້ຕິ ສາມຄົນ ສາມຄົນດຳນາ. ແມ່ນລາວເມົາກ້າ. ລົງກາງຄືນ ລົງກາງຄືນພຸ້ນ. ມື້ແລງກໍກິນເຂົ້າກໍໄປແລ້ວ. ມັນກໍບໍ່ຕ່າງກັນກັບບ່າວຄຳເລີຍ. ລົງກາງຄືນເລີຍບ່າວຄຳ. ກາງຄືນບ່າວຄຳ. ຄົນມັນໜ້ອຍເນາະ. ກາງເວັນມັນກໍໄດ້ຕັ້ງຕາດຳ. ໝົດແລ້ວພີ່ນ້ອງເອີຍເນາະ ເລື່ອງລາຍລະອຽດເນາະ ຖ້າຕິດຕາມເບິ່ງໃນຄລິບຂອງບ່າວບອດ ເລື່ອງລາວລາຍລະອຽດ ເລື່ອງລາຍລະອຽດເທົ່ານັ້ນເທົ່ານີ້ເນາະ. ແມ່ນ ຄືທາງເຮົາກໍເວົ້າບໍ່ໄດ້ ເພາະວ່າເຮົາບໍ່ໄດ້ເປັນຜູ້ສັ່ງ. ແມ່ນ ໃຫ້ທາງບ່າວບອດເພິ່ນຊິມາແຈ້ງດອກ ບໍ່ໄດ້ເບິດເທົ່າໃດ ລາຄາເທົ່ານັ້ນເທົ່ານີ້ເນາະ ເງິນຜູ້ໃຫຍ່ທາງໃດເພິ່ນຊິມາແຈ້ງເນາະ. ເພາະວ່າເຮົາກໍໄດ້ແຕ່ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າເປັນສ່ວນຂອງທາງບ່າວບອດເນາະ ງົບຫ້ອງນ້ຳພີ່ນ້ອງເອີຍ. ກໍດີໃຈນຳເພິ່ນແຫຼະ ນີ້ກໍມີຫ້ອງນ້ຳຫ້ອງໃນໄວ້ ທີມງານມາກໍພໍໄດ້ ເຮົາກໍຈົບຈາກນີ້ແມ່ນກັບເລີຍໄດ໋ບາດນີ້. ຄືກັນຫັ້ນແຫຼະ ມື້ນີ້ກັບຕາເວັນແລ້ວມື້ນີ້ກະ. ມື້ໜ້າມື້ໃນຊິໄດ້ມາໃໝ່. ນີ້ບໍ່ ນັ້ນແຫຼະ ມື້ນີ້ບໍ່ຄ່ຳ ຄິດຮອດກໍອົດເອົາ. ອໍ ຄິດຮອດກໍອົດເອົາວ່າຊັ້ນ ບ່າວຄຳ. ຄິດຮອດເຮົາຢູ່ບໍ່ດີ? ລາວຄິດຮອດເຮົາຢູ່ບໍ່ດີວ່າ. ຂ້າຫົວວຶນໆໆ ບັກຄັກກະເວັນຕອນເຊົ້າພຸ້ນ ເຂົ້າມາໄດ້ຍິນສຽງລົດພັງແຫຼະ. ພັງ ພັງບໍ່? ພັງຢູ່. ຄ່ອຍເດ້ເນາະ. ຄ່ອຍຢູ່ແທ້ເນາະ. ເຄີຍມາດິນເນາະ. ເຄີຍໄປເຄີຍມາເດ້ວ່າເນາະ. ນັບເດ້ເນາະ ຜູ້ນີ້ມາແລ້ວວ່າເດ້. ຜູ້ນີ້ຍັງບໍ່ທັນມາ ໄປໃສເດ້ ບໍ່ມາມື້ນີ້ເດ້ ຈັ່ງໃດ. ຍັງຫຳ. ໂອ້ ໝູ່ເພິ່ນຫັ້ນແຫຼະ. ເພິ່ນຢາກໃຫ້ມາຫຼິ້ນກອງຊາຍນຳເພິ່ນ. ຈະໃກ້ໃຈເພິ່ນເນາະ ມຶງແນ່ ນ້ຳຫຼາຍຊ້ຳຕິ. ນ້ຳຫຼາຍຊ້ຳບໍ່? ໂອ້ ໂທ້ ຄຳຫຼ້າຈົນເມື່ອຍພຸ້ນນີ້ພີ່ນ້ອງເອີຍເນາະ. ອັນເພິ່ນເມື່ອຍນະ ບໍ່ໄດ້ເມື່ອຍນຳວຽກນຳງານ ເມື່ອຍນຳລູກ. ເພາະວ່າເດັກນ້ອຍມັນກະຊ່ຳນີ້ ກຳລັງເອົາໃຈເພິ່ນແດ່ພີ່ນ້ອງເອີຍເນາະ ກຳລັງຢາກໄດ້ຄວາມເອົາແຕ່ໃຈແດ່ ເຮົາກໍຕ້ອງໄດ້ຕາມໃຈເພິ່ນຫັ້ນນະ. ເດັກນ້ອຍຕິ ເດັກນ້ອຍວ່າເນາະ. ເຮົາຊິບອກແນວໃດຕິ. ແມ່ນ. ບໍ່ຕີໄດ້ພີ່ນ້ອງ. ບໍ່ວ່າ ແລ້ວ ຊ່ຳນີ້ກໍຍັງແບບວ່າດີເດ້ ຮູ້ຫຍອກຫຍອກພໍຢູ່. ເສັດບາດນີ້ ປາກນູແທ້ໆບາດນີ້. ດຶກ ມັນຊິຖືກເພິ່ນ. ບໍ່ດຶກ ຫຳ ບໍ່ດຶກ ບໍ່ດຶກ. ປ້າລຸງບໍ່ແພງເດ້ ປ້າລຸງບໍ່ແພງ ເພິ່ນບໍ່ໄດ້ກິນຂະໜົມໄດ້ບາດນີ້ນະ. ບໍ່ມາເລີຍບາດນີ້ນະ ບໍ່ມີໃຜມາຫາເລີຍບາດນີ້ນະ. ຫ້ອງນ້ຳກໍບໍ່ແລ້ວບາດນີ້. ນັ້ນຢ້ານ. ເຮືອນກໍບໍ່ແລ້ວບາດນີ້ ເຮັດເອົາເອງບາດນີ້. ອ້າຍ ເຈົ້າ ບໍ່ໄດ້ຈູດໜ້າໄຟໃຫ້. ແລ້ວກໍເປັນບໍ່? ກໍເປັນອີກ. ຮະ? ບໍ່ທຳມະດາ. ແຕ່ກະໂຕຊື່ໆໄດ໋ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ກໍຖືວ່າສຳເລັດແລ້ວ ແບບນີ້ກໍໄດ້. ດີໃຈນຳ ດີໃຈນຳເດີພີ່ນ້ອງເດີ. ບ່າວຄຳຫຼ້າເນາະ ພີ່ນ້ອງເນາະ ມີການໄດ້ເຄື່ອງໄດ້ຂອງ. ໂອ້ ໄໝ້ໃຊ່ບໍ່ນີ້? ໄຟເນາະ ບໍ່ໄດ້ ມັນກໍມີ ຊ່ວຍ. ອໍ ໂອ້ ພີ່ນ້ອງເອີຍເນາະ ເພິ່ນຈູດໄມ້ໄວ້ເນາະ. ຮະ? ອໍ ໂອ້ ມັນເປັນໄມ້ນ້ຳມັນພີ່ນ້ອງເອີຍເນາະ. ຢູ່ຄວັນກຸ້ມ ມັນບໍ່ໜີບໍ່ວະ? ມັນຍັງເປັນຮົ່ມຢູ່ເນາະ. ໂອ້ ພີ່ນ້ອງເອີຍ ຮ້ອນເປັນຮ້ອນບາດນີ້ເນາະ. ອໍ ໂທ້ ພີ່ນ້ອງເອີຍ ເບິ່ງແດ່ ຈູດກອງຂີ້ຫ້າ ພີ່ນ້ອງເອີຍເນາະ. ໂອ້ ໂທ້ ແຮງລຸກເປັນລຸກກວ່ານີ້ ເຊັດ. ບ່າວຄຳຫຼ້າ ໄໝ້ໄວດີເນາະ. ບ່າວຄຳຫຼ້າເອີຍ ສະບາຍດີ ສະບາຍດີໄກໆ ພີ່ນ້ອງເອີຍເນາະ. ນີ້ເດ້ ໂອ້ ຈູດໂລດ ຈູດໄຟໂລດ ຈູດໄຟໃສ່ກອງ ຈູດໄຟໃສ່ມັນໜີເລີຍ. ບ່າວຄຳຫຼ້າ ມື້ນີ້ໄດ້ມາບໍ່ຈູດ ກຳລັງ ໂອ້ຍ ຈູດໄປແລ້ວ. ມາຍູນແຄ່ນີ້ເປັນຫຍັງ? ໃຫ້ຫຼາຍກອງເອົາບໍ່? ບໍ່ໄດ້ບໍ່? ມັນຊິໄໝ້ບໍ່? ມັນກໍໄໝ້ໄວເນາະ. ຍ່ອງ ຍ່ອງຢູ່ກ່ອນ ໃບໄມ້ຍ່ອງຢູ່ກ່ອນ. ມັນເປັນນ້ຳມັນນະວະເນາະ. ໃບນີ້ມັນໄໝ້ໄວເນາະ. ແລ້ວກໍບໍ່ໄດ້ຕິດ ແລ້ວກໍໄໝ້ ດອກ ມັນເປັນນ້ຳມັນເນາະ. ຕັ້ນຈ້າງມັນຊິໜີບໍ່ແດງ ຄັນບໍ່ສູດໄຟ. ແມ່ນບໍ່ຈັກເນາະ ກອງໄວ້ກໍຢູ່ນີ້ແຫຼະ ຄັນບໍ່ສູດ. ໂອ້ ມັນນີ້ງ່າຍໆເດ້. ໄດ້ບໍ່ ບ່າວຄຳຫຼ້າ? ຄັນບໍ່ໄດ້ກໍວີມາເຮັດຕົວນີ້ເລີຍ. ຈູດໄຟຮອບບາດນີ້ ບືນຫາບໍ່ມີ ມັນຕ້ອງໜີ ຢ້ານເນາະ. ເອົາມາຕໍ່ນະ ບ່າວຄຳຫຼ້າ. ຊັ້ນລະໂຈມມາໃສ່ພີ້ ໂຈມມາໃສ່ແລ້ວກໍຕໍ່ນະ. ລາວບໍ່ຢາກຂີ້ເຫຍື້ອໂຈມແລ້ວບາດນີ້ນະ ມັນເປັນກອງແລ້ວຂີ້ເຫຍື້ອໂຈມບາດນີ້. ໂຈມມາຖິ້ມໃສ່ ເຊັດ ເລິກ. ບໍ່ໄໝ້ບາດນີ້ ຊິໄໝ້ບາດໃດບາດນີ້ ພີ່ນ້ອງເອີຍ. ພຸ້ນ ຄິດວ່າຖິ້ມໄດ້ ຖິ້ມໄດ້ ຊັ້ນມັນງ່າຍເດ້. ສຳລັບການນ້ອງມັນກໍໄດ້ ຈູດໃບໄມ້ເດີພີ່ນ້ອງເດີເນາະ. ຈູດໃບໄມ້ ມັນເລີ່ມແປນແລ້ວ. ອໍ ໂທ້ ຂະໜາດເລີຍພີ່ນ້ອງເອີຍ. ຢ້ານໄດ໋ ລູກຊາຍເພິ່ນຢ້ານ. ອໍ ໂທ້ ພີ່ນ້ອງເອີຍ ເຮັດກອງຂີ້ຫ້າຍາມມື້ແລງເນາະ. ໄປຊະພີ່ນ້ອງເອີຍເນາະ ຈັ່ງໃດກໍຈະໄດ້ຂໍໂຕໄປກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຜິດພາດແນວໃດກໍໄດ້ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ກໍຊິໄດ້ພາກັນກັບແລ້ວລະບາດນີ້ເນາະ ຄ່ຳມືດແລ້ວພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີພີ່ນ້ອງເອີຍ.